ຈະມີການເກັບເງິນຄ່າຜ່ານທາງລະຫວ່າງທາງເມືອງກາສີຫາເມືອງນານ. ອີງຕາມແຫຼ່ງຂ່າວຈາກແຂວງວຽງຈັນໃຫ້ຮູ້ວ່າ ໃນວັນທີ 3 ຕຸລາ 2025 ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາ, ສຳຫຼວດ ແລະ ອອກແບບໂຄງການບູລະນະຮັກສາ ແລະ ສ້ອມແປງທາງເລກທີ 22. ເສັ້ນທາງນີ້ເລີ່ມຈາກສາມແຍກທາງເລກທີ 13 ເໜືອ ບ້ານວຽງແກ້ວ ເມືອງກາສີ ແຂວງວຽງຈັນ ໄປຫາສາມແຍກບ້ານປົງດົງ ເມືອງນານ ແຂວງຫຼວງພະບາງ ມີໄລຍະທາງ68.5 ກິໂລແມັດ. ໂຄງການຈະດຳເນີນໃນຮູບແບບປະສົມປະສານແບບມອບເໝົາ ທີ່ອີງຕາມຜົນໄດ້ຮັບຂອງວຽກ ແລະ ເກັບຄ່າບໍລິການຜ່ານທາງສາທາລະນະ. ການເຊັນບົດບັນທຶກໃນຄັ້ງນີ້ ເປັນຄວາມຮ່ວມມືລະຫວ່າງ ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ແລະ ບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນ ຈຳກັດຜູ້ດຽວ. ພາຍໃນພິທີ ມີການລົງນາມໂດຍທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ທ່ານ ບລົງວ່າງ ວ່າງເຈືອຊາ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ແລະ ທ່ານ ພູທອນ ສິດສຸວົງ ຜູ້ອຳນວຍການບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນ. ພ້ອມດ້ວຍການເຂົ້າຮ່ວມຂອງທ່ານ ບຸນສອນ ເພັດລາວັນ ປະທານສະພາປະຊາຊົນແຂວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ. ບົດບັນທຶກຄວາມເຂົ້າໃຈນີ້ ກຳນົດໃຫ້ບໍລິສັດດຳເນີນການສຳຫຼວດ ແລະ ອອກແບບເທັກນິກວິສະວະກຳ ສຳລັບການຟື້ນຟູ ແລະ ບູລະນະຮັກສາ ໃຫ້ທາງຮັບນ້ຳໜັກໄດ້11 ຕົ້ນຕໍ່ເຜົ່າ, ມີໄລຍະຟື້ນຟູ3 ປີ ແລະ ບູລະນະຮັກສາ7 ປີ. ທ່ານ ພູທອນ ສິດສຸວົງ ໄດ້ກ່າວວ່າ, ຫຼັງການເຊັນບົດບັນທຶກຄັ້ງນີ້, ບໍລິສັດຈະເຮັດວຽກຢ່າງເຂັ້ມງວດ ໃຫ້ສຳເລັດຕາມເວລາ ແລະ ມາດຕະຖານເຕັກນິກທີ່ກຳນົດໄວ້, ພ້ອມທັງຈະຮັບປະກັນການສັນຈອນບໍ່ໃຫ້ຕິດຂັດ ແລະ ຈະຈັດຕັ້ງກອງສ້ອມແປງປະຈຳ24 ຊົ່ວໂມງ ເພື່ອເຮັດໃຫ້ເສັ້ນທາງເປັນໄປຢ່າງປອດໄພ ແລະ ມີປະສິດທິພາບສູງສຸດ.